ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ລາວ ແລະ ມາເລເຊຍ ໄດ້ຮັດແໜ້ນສາຍພົວພັນ ແລະ ກະການຮ່ວມມືທັງສອງຝ່າຍ ໂດຍການຕອບສະໜອງຕາມຄຳເຊື້ອເຊີນຂອງທ່ານ ອັນວາ ອິບຣາຮິມ ນາຍົກລັດຖະມົນຕີແຫ່ງມາເລເຊຍ ແລະ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມມາເລເຊຍຢ່າງເປັນທາງການ ໃນວັນທີ 25 ພຶດສະພາ ປີ 2025 ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດລາວ ແລະ ມາເລເຊຍ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງສົມກຽດ ແລະ ກະອົບອຸ່ນທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີແຫ່ງມາເລເຊຍ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ແລະ ທ່ານ ອັນວາ ອິບຣາຮິມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງສອງປະເທດ. ຫຼັງຈາກນັ້ນເນາະ ທັງສອງນາຍົກລັດຖະມົນຕີລາວ ແລະ ມາເລເຊຍ ພ້ອມດ້ວຍຄະນະ ກໍໄດ້ສືບຕໍ່ພົບປະສອງຝ່າຍຢ່າງເປັນທາງການ ເພື່ອຮ່ວມກັນທົບທວນຄືນການພົວພັນ ແລະ ການຮ່ວມມືສອງຝ່າຍໃນໄລຍະທີ່ຜ່ານມາ, ພ້ອມທັງຕີລາຄາ ແລະ ກຳນົດທິດທາງແຜນການຮ່ວມມືໃນຕໍ່ໜ້າ. ສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຢູ່ພາຍໃນປະເທດຂອງຕົນໃຫ້ກັບອີກຝ່າຍຊາບ ແລະ ກະສະແດງຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືທີ່ເຕັມໄປດ້ວຍໝາກຜົນລະຫວ່າງ ສປປ ລາວ ແລະ ມາເລເຊຍ ຕະຫຼອດໄລຍະຫົກທົດສະວັດທີ່ຜ່ານມາ ໄດ້ຮັບການຊຸກຍູ້ສົ່ງເສີມ ແລະ ກະພັດທະນາຂຶ້ນເປັນກ້າວໆ, ເຊິ່ງສະແດງອອກໃນການແລກປ່ຽນ, ການຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນຂັ້ນສູງຂອງ ສປປ ລາວ ແລະ ມາເລເຊຍ ຢ່າງເປັນປົກກະຕິ, ລວມທັງສະໜັບສະໜູນ ແລະ ກະການຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະການຮ່ວມມືໃນຄອບຄົວອາຊຽນ, ພ້ອມທັງໄດ້ສະແດງຄວາມຊົມເຊີຍທີ່ສອງຝ່າຍມີແຜນຈະຈັດກິດຈະກຳເນາະ ຮ່ວມກັນເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ ແລະ ມາເລເຊຍ ຈະຄົບຮອບ 60 ປີໃນປີໜ້ານີ້ ໄດ້ມີບັນຍາກາດຟົດຟື້ນ ແລະ ກະມີຄວາມໝາຍຄວາມສຳຄັນ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ການຮ່ວມມືທາງດ້ານການຄ້າທີ່ມີທ່ວງທ່າຈະຂະຫຍາຍຕົວເພີ່ມຂຶ້ນ, ໂດຍສະເພາະໃນປີ 2024 ທີ່ຜ່ານມາ, ການຄ້າສອງຝ່າຍມີມູນຄ່າຢູ່ທີ່ 43 ລ້ານໂດລາສະຫະລັດ, ເມື່ອທຽບໃສ່ກັບປີ 2023 ທີ່ຜ່ານມາ ມີພຽງແຕ່ 30 ລ້ານໂດລາສະຫະລັດ. ພ້ອມທັງສະແດງຄວາມຊົມເຊີຍທີ່ຂະແໜງການຄ້າຂອງສອງປະເທດຈະຮ່ວມກັນຈັດກອງປະຊຸມສຳມະນານັກທຸລະກິດລະດັບສູງຂອງລາວ ແລະ ມາເລເຊຍ ໃນໂອກາດຢ້ຽມຢາມໃນຄັ້ງນີ້ ເພື່ອແນໃສ່ຊຸກຍູ້ການຄ້າ ແລະ ການລົງທຶນລະຫວ່າງສອງປະເທດໃຫ້ຂະຫຍາຍຕົວ ແລະ ມີປະສິດທິຜົນດີຂຶ້ນ. ພ້ອມນີ້, ສອງນາຍົກລັດຖະມົນຕີໄດ້ປຶກສາຫາລື ແລະ ເຫັນດີເປັນເອກະພາບຈະສືບຕໍ່ສົ່ງເສີມການຮ່ວມມືສອງຝ່າຍໃນຂະແໜງຕ່າງໆໃຫ້ແໜ້ນແຟ້ນ ແລະ ກະເປັນຮູບປະທຳຂຶ້ນຕື່ມ ເຊັ່ນ ການຮ່ວມມືດ້ານການປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ, ດ້ານພະລັງງານ, ດ້ານການເງິນ ແລະ ດ້ານທະນາຄານ, ດ້ານໂຍທາທິການຂົນສົ່ງ, ດ້ານກະສິກຳ, ດ້ານວັດທະນະທຳ ແລະ ທ່ອງທ່ຽວ, ດ້ານສາທາລະນະສຸກ, ດ້ານການສຶກສາ ແລະ ດ້ານການພັດທະນາຊັບພະຍາກອນມະນຸດ, ດ້ານເຕັກໂນໂລຊີ ແລະ ການສື່ສານ, ດ້ານແຮງງານ ແລະ ນອກຈາກນັ້ນ, ສອງຝ່າຍຍັງແລກປ່ຽນຄວາມຄິດເຫັນຕໍ່ກັບສະພາບການໃນພາກພື້ນ ແລະ ສາກົນ ທີ່ມີຄວາມສົນໃຈຮ່ວມກັນ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນ ແລະ ກະຮູ້ສຶກເປັນກຽດຢ່າງສູງທີ່ໄດ້ມີໂອກາດຢ້ຽມຢາມມາເລເຊຍຢ່າງເປັນທາງການ, ເຊິ່ງເປັນຄັ້ງທຳອິດນັບຕັ້ງແຕ່ໄດ້ດຳລົງຕຳແໜ່ງນາຍົກລັດຖະມົນຕີແຫ່ງ ສປປ ລາວ. ພ້ອມທັງໄດ້ສະແດງຄວາມຂອບໃຈຕໍ່ກັບການສະໜັບສະໜູນ ແລະ ການຊ່ວຍເຫຼືອຂອງມາເລເຊຍໃນໄລຍະຜ່ານມາ, ໂດຍສະເພາະທາງດ້ານການພັດທະນາຊັບພະຍາກອນມະນຸດ, ການສະກັດກັ້ນ ແລະ ການປ້ອງກັນພະຍາດໂຄວິດ-19 ແລະ ການສະໜັບສະໜູນ ສປປ ລາວ ໃນການເປັນປະທານອາຊຽນໃນປີ 2024 ທີ່ຜ່ານມາ. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ໄດ້ຕີລາຄາສູງຕໍ່ການລົງທຶນຂອງມາເລເຊຍຢູ່ ສປປ ລາວ ທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງໃນຊຸມປີທີ່ຜ່ານມາ. ປັດຈຸບັນການລົງທຶນຂອງມາເລເຊຍມີມູນຄ່າທັງໝົດຢູ່ທີ່ 946 ລ້ານໂດລາສະຫະລັດ, ເຊິ່ງກວມເອົາ 88 ໂຄງການ ແລະ ຖືກຈັດຢູ່ໃນອັນດັບທີ 4 ຂອງການລົງທຶນຕ່າງປະເທດຢູ່ ສປປ ລາວ. ພ້ອມທັງໄດ້ສະເໜີໃຫ້ລັດຖະບານມາເລເຊຍສືບຕໍ່ຊຸກຍູ້ ແລະ ການລະດົມນັກທຸລະກິດມາເລເຊຍເຂົ້າມາລົງທຶນຢູ່ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະຂະແໜງການທີ່ເປັນບຸລິມະສິດຂອງລັດຖະບານລາວ. ໃນຂະນະດຽວກັນ, ທ່ານ ອັນວາ ອິບຣາຮິມ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ກະຕີລາຄາສູງຕໍ່ການຢ້ຽມຢາມໃນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນໃນການເພີ່ມທະວີ ແລະ ກະຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດທີ່ມີມາແຕ່ດົນນານ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມທັງໄດ້ສະແດງຄວາມຍິນດີຈະສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດກັບຝ່າຍລາວ ໃນການເສີມຂະຫຍາຍການພົວພັນຮ່ວມມືສອງຝ່າຍໃນຕໍ່ໜ້າ, ໂດຍສະເພາະການຮ່ວມມືດ້ານເສດຖະກິດຂອງປະເທດໃຫ້ເປັນຮູບປະທຳຂຶ້ນກວ່າເກົ່າ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ມາເລເຊຍ ແລະ ລາວ. ພາຍຫຼັງສຳເລັດການພົບປະສອງຝ່າຍ, ນາຍົກລັດຖະມົນຕີລາວ ແລະ ມາເລເຊຍ ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີແລກປ່ຽນເອກະສານຮ່ວມ ຮ່ວມມືສອງຝ່າຍ ຈຳນວນໜຶ່ງສະບັບ ຄື ບົດບັນທຶກການຮ່ວມມື MOC ລະຫວ່າງບໍລິສັດທ່າບົກທ່ານາແລ້ງຂອງ ສປປ ລາວ ແລະ ບໍລິສັດທ່າເຮືອປີນັງຂອງມາເລເຊຍ. ຫຼັງຈາກນັ້ນກໍໄດ້ຮ່ວມກັນຖະແຫຼງຂ່າວຕໍ່ສື່ມວນຊົນຂອງສອງປະເທດ ກ່ຽວກັບຜົນສຳເລັດຂອງການພົບປະສອງຝ່າຍຢ່າງເປັນທາງການໃນຄັ້ງນີ້. ອັນນີ້ກໍຄືເນື້ອໃນຂອງຂ່າວ ແລະ ກໍຂອບໃຈເນື້ອຂ່າວ ແລະ ກໍພາບຂ່າວຈາກກະຊວງການຕ່າງປະເທດ. ອັນນີ້ກໍຄືເນື້ອໃນຂ່າວທີ່ວ່າເຮົາເກັບມາເລົ່າສູ່ທ່ານຜູ້ຊົມຜູ້ຟັງໄດ້ຮັບຮູ້ນຳກັນເນາະ, ກໍຄືລາວ ແລະ ມາເລເຊຍໄດ້ຮັດແໜ້ນສາຍພົວພັນເຊິ່ງກັນແລະກັນ ແລະ ກໍມີໂອກາດຈະໄດ້ສະເຫຼີມສະຫຼອງຄົບຮອບ 60 ປີ ເລື່ອງຂອງການພົວພັນກັນທາງການທູດເນາະ. ອັນນີ້ກໍຖືວ່າເປັນການພົວພັນທີ່ແໜ້ນແຟ້ນມາຕັ້ງແຕ່ອະດີດຈົນຮອດປັດຈຸບັນ ແລະ ກໍຈະສືບຕໍ່ໄປອີກເນາະ, ເຊິ່ງວ່າເປັນສາຍພົວພັນທ່ານບ້ານພີ່ເມືອງນ້ອງອີກໜຶ່ງປະເທດເນາະ ທີ່ວ່າຢູ່ໃນອາຊຽນນຳກັນເນາະ. ເຊິ່ງວ່າມາເລເຊຍກໍຖືວ່າເປັນປະເທດໜຶ່ງທີ່ວ່າມາລົງທຶນໃນ ສປປ ລາວ ຄ່ອນຂ້າງທີ່ຈະຫຼາຍ ແລະ ກໍຈັດຢູ່ໃນລຳດັບທີ 4 ຂອງການລົງທຶນໃນ ສປປ ລາວເນາະ. ຈັ່ງໃດກໍຕາມ ຢາກໃຫ້ລາວ ແລະ ມາເລເຊຍຮັດແໜ້ນສາຍພົວພັນແບບນີ້ໄປເລື້ອຍໆເນາະ ຕະຫຼອດໄປ. ແລະ ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງ ໂດຍສະເພາະເລື່ອງຂອງການດື່ມເຫຼົ້າດື່ມເບຍເນາະ, ເຮົາຮູ້ທັງຮູ້ຢູ່ແລ້ວວ່າມັນມີແອລກໍຮໍ ແລະ ລິດແອລກໍຮໍນີ້ນະ ສາມາດທຳລາຍເຊວຕັບຂອງເຮົາໄດ້ໂດຍກົງ. ຖ້າວ່າເຊວຕັບເຮົາຕາຍກໍຈະເກີດເປັນກະດັນເນາະ, ຖ້າວ່າເປັນກະດັນແລ້ວກໍເຮົາເອີ້ນກັນວ່າພະຍາດຕັບແຂງຫັ້ນແຫຼະເນາະ. ຖ້າວ່າຕັບເຮົາມັນຕາຍແລ້ວກໍບໍ່ສາມາດທີ່ຈະຟື້ນຟູມາໄດ້. ລວມທັງພຶດຕິກຳສ່ຽງເລື່ອງຂອງການດື່ມ ຂໍອະໄພ ເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ, ອັນນີ້ເປັນອາຫານປົກກະຕິຂອງຄົນລາວເຮົາ, ທັງໆທີ່ຄົນລາວເຮົາກໍຮູ້ຢູ່ແລ້ວວ່າ ອັນນີ້ມັນເປັນອາຫານທີ່ມີເຊື້ອໂລກເນາະ ທີ່ວ່າຈະເຂົ້າສູ່ຕັບຂອງເຮົາ, ໂດຍສະເພາະພະຍາດໃບໄມ້ໃນຕັບ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ ເຂົ້າມາ 100% ຢູ່ແລ້ວ, ແຕ່ວ່າເຮົາກໍຫຼີກລ່ຽງ ຫຼືວ່າຢຸດພຶດຕິກຳນີ້ບໍ່ໄດ້ເນາະ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ນອກຈາກປົກປ້ອງຕັບແລ້ວ ກໍຍັງສາມາດແກ້ເມົາຄ້າງໄດ້ດີນຳດ້ວຍ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າເປັນຄົນລາວເນາະ, ກໍຄືໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ທ່ານມີຄວາມສ່ຽງທີ່ຈະເປັນພະຍາດຕັບຫຼືບໍ່? ທັງການດື່ມເຫຼົ້າດື່ມເບຍເປັນປະຈຳ ແລະ ກະການກິນອາຫານດິບຢ່າງຕໍ່ເນື່ອງ. ແນ່ນອນລະ 100% ຂອງການກິນອາຫານດິບ ຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ຫຼືວ່າໄວຣັສຕັບຊະນິດຕ່າງໆ, ລວມທັງພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍໜັກໆເປັນປະຈຳເນາະ. ໂຕນີ້ສົ່ງຜົນເສຍຕໍ່ເຊວຕັບຂອງທ່ານ, ຈະສົ່ງຜົນເຮັດໃຫ້ທ່ານເປັນພະຍາດຕັບແຂງໄດ້ງ່າຍ. ສະນັ້ນເນາະ ຖ້າທ່ານປ່ຽນພຶດຕິກຳທັງສອງຢ່າງນີ້ບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເຊິ່ງວ່າເປັນຜະລິດຕະພັນປົກປ້ອງຕັບແບບເຂັ້ມຂຸ້ນ, ມີການປັບສູດມາຈາກຕ່າງປະເທດສຳລັບຄົນລາວໂດຍສະເພາະເນາະ, ເພາະຄົນລາວເຮົານີ້ຈະດື່ມເຫຼົ້າດື່ມເບຍຄ່ອນຂ້າງທີ່ຈະໜັກ ແລະ ກະຈະກິນອາຫານດິບເປັນເລື່ອງປົກກະຕິຢູ່ແລ້ວ. ແນ່ນອນເຮົາຮັບເຊື້ອໂລກ ແລະ ກະທຳລາຍຕັບໄປໃນເວລາດຽວກັນເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ໂຕນີ້ດື່ມງ່າຍເນາະ, ຊ່ວຍປົກປ້ອງຕັບຂອງທ່ານ, ສິນຄ້າຜ່ານທາງ ອຢ ແລະ ກະໄດ້ມາດຕະຖານອື່ນໆທີ່ສຳຄັນ. ສຳລັບລາຄາແມ່ນ 219,000 ກີບ, ຈັດສົ່ງຟຣີທົ່ວປະເທດ, ສາມາດສອບຖາມຕາມເບີທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.